ສະຖາບັນຄົ້ນຄວ້າວິທະຍາສາດການສຶກສາ ແລະ ວິທະຍາໄລເຕັກນິກລາວເຢຍລະມັນ ແຂ່ງຂັນເຕະບານມິດຕະພາບ ຕ້ອນຮັບກອງປະຊຸມໃຫຍ່ອົງຄະນະພັກກະຊວງສຶກສາທິການ ແລະ ກິລາຄັ້ງທີ 10. ສະຖາບັນຄົ້ນຄວ້າວິທະຍາສາດການສຶກສາ ຫຼື ສວສ ຮ່ວມກັບວິທະຍາໄລເຕັກນິກລາວເຢຍລະມັນ ຈັດການແຂ່ງຂັນເຕະບານມິດຕະພາບ ຕ້ອນຮັບກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ. ກິດຈະກຳດັ່ງກ່າວຈັດຂຶ້ນໃນວັນທີ 28 ພຶດສະພາ 2025 ທີ່ເດີ່ນກິລາບານເຕະໃນຮົ່ມວິກຕໍຣີ ນະຄອນຫຼວງວຽງຈັນ, ໃຫ້ກຽດເຂົ້າຮ່ວມນຳພາໂດຍສະຫາຍປະລິນຍາເອກ ວົງເພັດ ອຸດົມລິດ ເລຂາຄະນະພັກຮາກຖານ ທັງເປັນຮອງຜູ້ອຳນວຍການສະຖາບັນຄົ້ນຄວ້າວິທະຍາສາດການສຶກສາ ແລະ ສະຫາຍ ສຸລິຍາ ປາໄຊ ເລຂາຄະນະພັກຮາກຖານ ຜູ້ອຳນວຍການວິທະຍາໄລເຕັກນິກລາວເຢຍລະມັນ ພ້ອມດ້ວຍຄະນະອຳນວຍການ, ຜູ້ອຳນວຍການສູນ, ພ້ອມດ້ວຍສາມອົງການຈັດຕັ້ງມະຫາຊົນ ແລະ ພະນັກງານທັງສອງພາກສ່ວນ ເຂົ້າຮ່ວມຢ່າງເບີກບານ ແລະ ມ່ວນຊື່ນ. ການແຂ່ງຂັນກິລາບານເຕະມິດຕະພາບໃນຄັ້ງນີ້ ແມ່ນເພື່ອຜູກແໜ້ນຄວາມສາມັກຄີຮັກແພງລະຫວ່າງພະນັກງານທັງສອງພາກສ່ວນ, ພ້ອມທັງເປັນການສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 10 ຂອງອົງຄະນະພັກກະຊວງສຶກສາທິການ ແລະ ກິລາ ທີ່ຈະໄຂຂຶ້ນໃນມໍ່ໆນີ້, ພ້ອມທັງຊົມເຊີຍຜົນສຳເລັດຂອງກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກຮາກຖານສະຖາບັນຄົ້ນຄວ້າວິທະຍາສາດການສຶກສາ ແລະ ກອງປະຊຸມໃຫຍ່ຄັ້ງທີ 2 ຂອງຄະນະພັກຮາກຖານວິທະຍາໄລເຕັກນິກລາວເຢຍລະມັນ ທີ່ຫາກໍສຳເລັດເມື່ອບໍ່ດົນມານີ້ ເປັນຂະບວນການຢ່າງຟົດຟື້ນ. ສຳລັບການແຂ່ງຂັນກິລາດັ່ງກ່າວປະກອບມີປະເພດທີມຍິງ ແລະ ທີມຊາຍ, ສ່ວນທີມຍິງແຂ່ງຂັນລາຍການ 8 ຮັບ 1 ແຂ່ງຕັ້ງລະ 15 ນາທີ, ລວມສອງຕັ້ງ 30 ນາທີ. ສຳລັບປະເພດຊາຍແຂ່ງລາຍການ 7 ຮັບ 1 ກຳນົດຕັ້ງລະ 30 ນາທີ, ລວມສອງຕັ້ງ 60 ນາທີ. ຜ່ານການແຂ່ງຂັນທັງສອງຄູ່, ຜົນປາກົດວ່າບໍ່ສາມາດເອົາຊະນະກັນໄດ້, ສະເໝີກັນໄປແບບສວຍງາມ, ໂດຍສະເພາະທີມຍິງ ສະຖາບັນຄົ້ນຄວ້າວິທະຍາສາດການສຶກສາ ສະເໝີວິທະຍາໄລເຕັກນິກລາວເຢຍລະມັນ 1 ຕໍ່ 1 ປະຕູ, ສ່ວນປະເພດທີມຊາຍ ວິທະຍາໄລເຕັກນິກລາວເຢຍລະມັນ ເອົາຊະນະໄປແບບຫວຸດຫວິດ 5 ຕໍ່ 4 ປະຕູ.